ບັນດາພະນັກງານອົງການໄອຍະການປະຊາຊົນສູງສຸດ ໄດ້ພ້ອມກັນອອກແຮງງານອະນາໄມລວມ ພາຍໃນອົງການໄອຍະການປະຊາຊົນສູງສຸດ. ທັງນີ້ກໍເພື່ອເປັນການສ້າງຂະບວນການໃນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຈະໄຂຂຶ້ນໃນມໍ່ໆນີ້. ການອອກແຮງງານເຮັດອະນາໄມລວມພາຍໃນອົງການໄອຍະການປະຊາຊົນສູງສຸດຄັ້ງນີ້, ທ່ານນາງ ແສງສຸດາ ສີປະເສີດ ຮັກສາການຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການ, ຮອງປະທານສະຫະພັນແມ່ຍິງອົງການໄອຍະການປະຊາຊົນສູງສຸດ ໂດຍຕາງໜ້າໃຫ້ແກ່ສາມອົງການຈັດຕັ້ງມະຫາຊົນອົງການໄອຍະການປະຊາຊົນສູງສຸດ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ຂະບວນການອອກແຮງງານໃນຄັ້ງນີ້ ເພື່ອເປັນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ຄຳນັບຮັບຕ້ອນວັນສ້າງຕັ້ງອົງການໄອຍະການປະຊາຊົນສູງສຸດຄົບຮອບ 36 ປີ ວັນທີ 9 ມັງກອນ 1990 ຫາວັນທີ 9 ມັງກອນ 2026 ທີ່ຈະໝູນວຽນມາຮອດໃນມໍ່ໆນີ້. ມື້ນີ້ສາມອົງການຈັດຕັ້ງມະຫາຊົນອົງການໄອຍະການປະຊາຊົນສູງສຸດ ໄດ້ສ້າງຂະບວນການອອກແຮງງານລວມ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຈະໄຂຂຶ້ນໃນມໍ່ໆນີ້ ແລະ ທັງເປັນການຄຳນັບຮັບຕ້ອນ ແລະ ສະເຫຼີມສະຫຼອງວັນສ້າງຕັ້ງອົງການໄອຍະການປະຊາຊົນຄົບຮອບ 36 ປີ ທີ່ຈະໝູນວຽນມາອີກວາລະໜຶ່ງ. ໃນໄລຍະຜ່ານມາ, ຄະນະບໍລິຫານງານພັກອົງການໄອຍະການປະຊາຊົນສູງສຸດ ໄດ້ປຸກລະດົມ ແລະ ຊຸກຍູ້ສະມາຊິກພັກພະນັກງານ ເຂົ້າຮ່ວມໃນຂະບວນການຄົ້ນຄວ້າ, ຮ່ຳຮຽນ, ເຊື່ອມຊຶມມະຕິ, ຄຳສັ່ງ, ຄຳແນະນຳ ແລະ ເອກະສານສຳຄັນຕ່າງໆ ເປັນຕົ້ນ ມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກອົງການໄອຍະການປະຊາຊົນສູງສຸດ, ຈັດຕັ້ງໂຄສະນາປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາ ສປປ ລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ສ້າງຂະບວນການວິຊາສະເພາະຕັ້ງໜ້າປະກອບສ່ວນເຂົ້າໃນທຸກຂົງເຂດວຽກງານຂອງສັງຄົມ, ຂອງອົງການ, ກົມກອງຢ່າງເປັນຂະບວນຟົດຟື້ນ. ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມທີ່ລັດວາງອອກ ໂດຍຕິດພັນກັບການພັດທະນາວຽກງານໄອຍະການ ແລະ ການຈັດຕັ້ງປະຕິບັດຂໍ້ແຂ່ງຂັນສາມມີສີ່ຮັບປະກັນເຂົ້າສູ່ວຽກງານຕົວຈິງ. ການສ້າງຂະບວນການອອກແຮງງານໃນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນຫຼາຍ, ນອກຈາກເປັນການປູກຈິດສຳນຶກ, ສ້າງຄວາມສາມັກຄີ ແລະ ຄວາມສວຍສົດງົດງາມ, ສະອາດງາມຕາພາຍໃນສຳນັກງານອົງການແລ້ວ, ເວົ້າລວມ, ເວົ້າສະເພາະກໍເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຈະໄດ້ໄຂຂຶ້ນໃນມໍ່ໆນີ້ ໃຫ້ເປັນຂະບວນການຟົດຟື້ນ ແລະ ເຕັມໄປດ້ວຍເນື້ອໃນອັນເລິກເຊິ່ງ ກໍຄືການສະເຫຼີມສະຫຼອງການສ້າງຕັ້ງອົງການໄອຍະການປະຊາຊົນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 36 ປີ ດ້ວຍຄວາມເບີກບານມ່ວນຊື່ນ, ໂດຍມີບັນດາພະນັກງານ, ລັດຖະກອນ ແລະ ສາມອົງການຈັດຕັ້ງມະຫາຊົນເຂົ້າຮ່ວມ.